ພີ່ນ້ອງ ສຸກສະບາຍນາມສີ ສວຍໆ ອາກາດຄຶ້ມໆ ພີ່ນ້ອງ. ມື້ນີ້ມາຫາທັງ ຖາມຂ່າວທັງລຸງແກ້ວກັນພີ່ນ້ອງ. ໂອ້ ເພິ່ນເຮັດພິສັງຢູ່ແຕ່ລະມື້ແຕ່ລະເວັນເພິ່ນ. ໂຕ ໂອ້ ເຮັດພິສັງອັນນີ້ຮະ. ໂອ້ ສານກະຕ່າຄືພັບໆຢູ່ຜູ້ດຽວ. ອັນເຮັດຫຍັງກໍເຮັດບໍ່ໄດ້ລະ ເຮັດວຽກເບົາເອົາ ເຮັດວຽກເບົາເອົາ. ຄວາມບໍ່ຫັນບໍ່ມັງນະ ທາງກະບຸງກະຕ່າ ບຸງກະຕ່າ ເປັນໃດ ຢູ່ດີມີແຮງບໍ່ ຊຸມື້ນີ້? ມັນມາເກັບເຂົ້ານຳເຂົາຍາກໄດ໋ ກະເພາະ ກະເພາະ ກະເພາະຖາມຫາ ຖາມຫາ. ເພາະວ່າແຕ່ເຈົ້າກະເພາະນີ້ ເຮົາຍັງຖາມຫາແຕ່ເດີນເຮົາ. ໂຍ ໄປກວດເບິ່ງນຳເພິ່ນ ເຈັບຄູ່ມື້ ຄູ່ມື້ ຄູ່ມື້ຢູ່. ໂອ້ ລະວັງບີຕົງ. ຖ້າແມ່ນກະເພາະມັນຊິຂຶ້ນ ແບບມັນຊິດັນຂຶ້ນ. ໄປກວດ ຕະກີ້ວ່າຊິໄປມົກ. ໄປມົກ ຊຸມຫຼານລາວເວົ້າ ບໍ່ໄປກໍຢ່າ ໄປກວດໃນສະຫວັນນີ້ ຍັງວ່າກວດບ່ອນດຽວແລ້ວໂລດ. ຖ້າວ່າມັນຮູ້ຈັກ ຮູ້ຈັກຢູ່ນີ້ ໄປກວດມົກມາແລ້ວ ມັນຍັງຊິບໍ່ແລ້ວ ນຳສະຫວັນຍັງຊິໄດ້ກວດ ຍັງເສຍເງິນຄ່າກວດນີ້ ແລ້ວໄປບ່ອນດຽວ ເລີຍໄປມື້ນະ. ຫວ່າງວັນທີໄປຫຍັງ ໄປກໍ ເຂົາວ່າກະເພາະຂຶ້ນແຮງ ໃຫ້ລະວັງແຕ່ກະເພາະ ໜຶ່ງມາລິດຫຼາຍພາຍນອກ ເຈົ້າກໍບໍ່ໃຫ້ກິນ. ໂອ້ຍ ແຕ່ວ່າຈະບັນຍາຍແລ້ວວະ ກັບເຫຼົ້າຢານະ ຖອຍໆແລ້ວນະ ໃສ່ຢານະ ວ່າມັນ ນັ້ນແຫຼະແມ່ ແກ້ຮອກຢາກິນອັນນີ້ລະປະຈຳ ໄຄແດ່. ຢາໄປຊັ້ນຫະ ຢາຂ້ອຍກິນຄືເກົ່ານະ. ກິນມື້ທຳອິດ ໝໍທຳອິດ ໂອ້ ເວົ້າຂໍອະນຸຍາດນຳເນາະ ກະຊຸແດ່ ນອນກາງຄືນມາກໍໄຄແດ່ບາດ. ເບົາທ້ອງເບົາໄສ້ໄດ້ບໍ່? ເບົາທ້ອງເບົາໄສ້. ເຈັບກໍບໍ່ເຈັບບາດ. ແຕ່ກີ້ມັນເປັນອຸນຸຢູ່ນີ້ ເຮົາກໍປັ້ນ ມັນແໜ້ນໃນທ້ອງ ຫົວໃຈ. ບໍ່ແມ່ນຫົວໃຈເດ້ ກະເພາະເດ້ໝ່ອງນີ້. ນັ້ນແຫຼະ ຍັງວ່າກະເພາະ ມັນກະເພາະນູນຂຶ້ນ ກະເພາະມັນດັນ. ພາດໂດ ຂຸດຮາກໄມ້ນີ້ມາກິນແລ້ວກໍລືມໄປນະ ຂີ່ລົດໄປວານໄປຊື້ມື້ໜຶ່ງ. ມາກິນກໍຕົດ ສັດປູດ ໂອ້ຍ ມີແຮງເລີຍບາດ. ມາຈັ່ງໄຄ ມັກໂທດແຕ່ບໍ່ເຊື່ອ ແຕ່ວ່າໂຕພາຍນີ້ບາດ. ຊິໄປເປົ່າ. ຢ້ານມັນມີແນວແຊກແຊງນະ. ແບບກ່ອນນີ້ ແບບກ່ອນນີ້ກໍໃນ ມັນບໍ່ແມ່ນແນວອື່ນນະ ແຕ່ກ່ອນນີ້ກໍເປັນນຳຜີນຳສາງນີ້ນະ. ແນວອື່ນນະ ກ່ອນຜີ ອາໄດ້ແກ້ເພິ່ນ ເອົາໄຂ່ໄດ້ໝູຕົວໜຶ່ງ ແກ້ທັງນັ້ນກໍບໍ່ເຊົາ ແກ້. ຂາຍໜ່ວຍເທົ່າໃດນະ? ຂາຍນະ ໜ່ວຍ 30 30 ພັນກີບ 40 ໜ່ວຍໃຫຍ່. ດີກວ່າຢູ່ຊື່ໆເນາະ ດີກວ່າ. ມີອໍເດີບໍ່ນີ້? ອໍເດີບໍ່ນີ້ຮະ? ໂອ້ ມີອໍເດີ. ມາເອົາເລີຍເດ້ນີ້ ເຮັດຫູໃສ່ລະ. ໂອ້ ນີ້ບໍ່ຂອງນີ້ບໍ່? ຂອງຂາກໍໄດ້ໜ່ວຍດຽວ ຂອງໜ່ວຍ 25 ຂອງໜ່ວຍ 25 ກະຕ່າໜ່ວຍເທົ່າໃດ? 30 30 ໜ່ວຍໃຫຍ່ 40. ຊິວ່າຂອງມັນຊິເຮັດຍາກກວ່າກະຕ່າຢູ່ ຂາຍຖືກຢູ່ແທ້ນະ. ກະຕ່າມັນບໍ່ໜ່ວຍໃຫຍ່ ເປືອງຕອກ. ມັນເປືອງຕອກ ກະຕ່າເດ້ ຕອກນະ ມັນຫຼາຍ. ຄຶ້ມເນາະ ຄືຊິຕົກ ຄືລົມ ລົມ ຊິຕົກຟ້າ. ພີ່ນ້ອງບ້ານເຮົາ ບັນຍາກາດ ໄດ້ໄປໃສມາໃສລະມາກໍນັ່ງ ນັ່ງຢູ່ນຳອັນນີ້ເນາະ. ເມື່ອຍຫຼາຍລະຫາຍ່າງເລ່ນ ໄດ້ມັນບໍ່ມີແນວເຮັດ ຂາດກະຕ່າ ບໍ່ໄດ້ເງິນໃຊ້. ຍັງໜາວຢູ່ບ້ານເຮົາເລີຍ ຊິຮ້ອນກໍບໍ່ຮ້ອນ. ຊື້ຢາສູບ ຊື້ນ້ຳມັນລົດຈັກ ຊ່ອຍຕີນຊ່ອຍມືໄປ ໄປຫັ້ນມານີ້ລົດ. ລົດເພິ່ນກໍຕັ້ງແຕ່ເຮັດເຮືອນເອື້ອຍວັນຕາເພິ່ນຊື້ນະ ພຸ້ນແຫຼະ. ລົດເຮົາຕັ້ງແຕ່ເຮັດເຮືອນເອື້ອຍວັນຕາ ເພິ່ນກໍໄດ້ລົດຄັນນີ້ຄັນໜຶ່ງ. ແຕ່ເຮືອນເອື້ອຍວັນຕາ ເຮັດເຮືອນວັນຕາ ໄດ້ລົດຄັນໜຶ່ງເດ້ ແຕ່ກ່ອນເຮັດເຮືອນເອື້ອຍວັນຕາກໍ ລົດຄັນນີ້ແຫຼະພີ່ນ້ອງ. ເກືອບບໍ່ໄດ້ ປ້າຕົວເອງຕາຍແລ້ວ ບາດນີ້ບໍ່ໄດ້ ມີຫຍັງກໍຕ້ອງຄົ້ນຄວ້າກ່ອນ ບໍ່ໄດ້ຂາຍແຮ່ສອງຜືນ. ຂາຍກະຕ່າແດ່ ບໍ່ໄດ້ເງິນ 2 ລ້ານ ລົງໄປສະຫວັນ. ຫາເງິນຮັກສາເຈົ້າຂອງເນາະລຸງເນາະ. ເອີ ຮັກສາເງິນ ຮັກສາເຈົ້າຂອງ ຊື້ຢາສັກ ໂອ້ໂຫ ເລີຍ 60 ສີ່ຫ້າມື້ສັກ ສັກຢາເນາະ ຢາດີກະເພາະນະ ເຂັມ ສອງເຂັມ 60 ພັນ ສອງເຂັມ ເຂັມດຽວ ບັນເທົາໄປ ພໍໄດ້ແກ້ໄປ. ບໍ່ງາມ ມັນໄດ້ເຫິງຈັ່ງເຮັດ. ມັນບໍ່ໄດ້ເຫິງ ບໍ່ເຮັດຈັກເທື່ອ ມີແຕ່ສາດແຕ່ແຫວ່າຫັ້ນເລີຍ ອອກໄປບໍ່ຫັ້ນເລີຍ ສາດແຕ່ແຫຍັງແຫລົດ ຊິໄລ່ ບໍ່ງາມນະ. ງາມແຫຼະ ມີຄົນຊື້ກໍວ່າງາມແຫຼະ ຄົນຊື້. ແລ້ວເດ້ ແລ້ວແລ້ວ ມັນໄປແລ້ວ ມັນມີຄົນສານນຳມັນ. ຄົນສານບໍ່ຫຼາຍ. ຢູ່ໃນຫ້ອງຮຽນບໍ່? ລອງຊິໄປ. ມັນມີຄົນສານຄົນເຮັດແລ້ວມັນເອົາລະ ເອົາ ບໍ່ໄດ້ພາຍ. ບໍ່ໄດ້ພາຍເນາະ ພາຍໄປໄຮ່ໄປນາ. ໄປຫັ້ນທີ່ນີ້. ພີ່ນ້ອງ ສ່ຳນີ້ເດີ ມາຢ້ຽມຢາມທັງລຸງແກ້ວເພິ່ນ. ໂອ້ ແຕ່ດົນບໍ່ໄດ້ມາຫາເພິ່ນ. ຂີ່ລົດຜ່ານນີ້ມັນແວບໆ ມື້ນີ້ກໍເລີຍມາຢ້ຽມເພິ່ນ. ຈັກມາກິນຫຍັງກໍມາກິນຊຸມເຂົານັ້ນ. ໂອ້ ກໍຫຼາຍປີເຕີບແລ້ວເນາະ. ໂອ້ 3 ປີ 2-3 ປີແລ້ວ 2 ປີເນາະ. ສານໄປສະໝັກຊິແລ້ວເດ້ພີ່ນ້ອງ ບັດນີ້ຮະ. ຢູ່ດີມີແຮງເດີລຸງເອີຍ ໄປແລ້ວບັດນີ້ຮະ. ແມ່ນ ໂຊກດີ ໂຊກດີ ໂຊກດີຄືເກົ່າເນາະ. ໂຊກບໍ່ດີເພິ່ນ ນີ້ຫັນໃນມັງ ກໍບໍ່ໄດ້ຫັນໃນມັງແຕ່ພຸ້ນໄດ໋ ແຕ່ເຊມາແລ້ວກໍ ເຊມາກໍບໍ່ຫັນ ບໍ່ແຮງຮັກ ບໍ່ຫັນເລີຍ. ເອີ ຮັກ ໄປໄດ້ມາໄດ້ ໃຄແນ່ກວ່າຫັ້ນ ຮັກໄປໄດ້ມາໄດ້ເນາະ. ອັນຍ່າງກໍບໍ່ໄດ້ແລ້ວໄກ. ໄດ້ເອົາລົດແລ້ວເປັນແຮງ. ຖືກມັນເກັບໃສ່ຄູ່ມື ຄັນເຮົາເລີກກໍໄດ້ ມື້ນີ້ເປັນມື້ນັ້ນ ກິນນັ້ນເຊົາໄປ ມື້ນັ້ນເປັນອັນນັ້ນ ມັນຖືກກັນ ແພດເຂົາເວົ້າລະ ວັນລະໂລກ ມັນຖືກລະ ເຖົ້າສ່ຳນີ້ລະ. ຈັກວັນລະສອງໂລກ ຈັກແມ່ນວັນລະໂລກ ວັນລະສອງໂລກ ສາມໂລກ. ຊິກະລຳສ່ຳໃດມັນກໍເກັບເຂົ້າມານຳຢູ່. ສະສົມເນາະ. ເອີ ສະສົມໄວ້ຫຼາຍແນວ. ພີ່ນ້ອງກໍມາຢ້ຽມທາງລຸງເພິ່ນກະ ໂອ້ຍ ຕັ້ງແຕ່ດົນບໍ່ໄດ້ມາຫາເພິ່ນ. ຢູ່ດີມີແຮງເດີ ໄປເລີຍເດີ ບັດເດີ. ໂດຍ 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 ໂດຍ.